າມ ສີ່ ຫ້າ. ຈັບຂຶ້ນ ຈັບຂຶ້ນ ນີ້ ປະມານ 15 16 ພັນນັ້ນຕິເນາະ. ແມ່ນຕິ ປະມານ 25 ນີ້ລະ. ເອີ ປະມານ 20 ປາຍພັນ. ໝົດແລ້ວນະທຸກຄົນ. ສະບາຍດີທຸກຄົນ ມື້ນີ້ເຮົາກໍມາຢູ່ກັບຊ່ອງນ້ອງກີສາວຝັ່ງລາວນະທຸກຄົນນະ. ມື້ນີ້ເຮົາກໍມານາຄືເກົ່ານະທຸກຄົນເອີຍ ແຕ່ວ່າມາເທື່ອນີ້ເຮົາໜ້າຊິມາແວະເອົາຂອງກິນກ່ອນນະທຸກຄົນ. ຂອງກິນຂອງເຮົາກໍຄືໜໍ່ໄມ້ນະທຸກຄົນ. ໜໍ່ໄມ້ສັງກໍຊື່ມັນນີ້ ຮູ້ຈັກຄືດຽວ ໜໍ່ໄມ້ໄຜ່ທອງຢູ່ນີ້ລະ ເຂົາເວົ້ານັ້ນ ເບະເວົ້ານັ້ນ. ມາກັບສາວນິມສອງຄົນນະທຸກຄົນ. ນີ້ເຮົາກໍຊິມາແວະເອົາໜໍ່ໄມ້ນະທຸກຄົນ. ອັນນີ້ເປັນຄັ້ງແລກທີ່ສາວກີຊິລອງກິນເບິ່ງນະ. ເຂົາເວົ້າວ່າມັນຂົມ ແຕ່ກະຕ້ອງລອງກິນເບິ່ງແຫຼະ. ຄັນຂົມກໍນ້ອງຈະຕົ້ມເອົາຫຼາຍໆນ້ຳເນາະ. ມັນກໍຄັ້ງແລກນະທຸກຄົນ. ໄປນາມື້ນີ້ກໍໄປກັນແຄ່ສອງຄົນນະທຸກຄົນ ໄປເຝົ້າຕະກ້າ. ບ່າວພັດເພິ່ນໄປແລ້ວມື້ເຊົ້ານີ້ນະ ແຕ່ວ່າງົວມັນເຂົ້າເດ້ ແລ້ວກະແຕ່ຂ້ອຍກໍໄປຕາມຫຼັງ. ອັນນີ້ກະຕຽມເຄື່ອງຕຽມຂອງມີຫຍັງແລ້ວ ເຮົາກະມາ ແລ້ວກະມາແວະເອົາໜໍ່ໄມ້ກ່ອນນະທຸກຄົນ. ໄປສະຕີມາຂຸດ ເຮົາມາກະມີໝາມານຳນະທຸກຄົນ ນາງກີ້ກັບນາງດອນ. ໄປຢືມນາງເດີ ຫຼາຍແລ້ວຕິເນາະ ຫຼາຍລະ. ເບິ່ງກ່ອນ ມັນອ່ອນສ່ຳໃດ ອ່ອນຢູ່ນີ້. ໜໍ່ດຽວນີ້ອີ່ມພ້ອມຈັກ. ມັນອັນນັ້ນນີ້ ອຶບ ເລື່ອງສຽງຮັກກະພໍຢ່າ ອີກພັກໜຶ່ງ. ໂອ້ຍ ໄດ້ແລ້ວບໍ່? ເອີ ລອງຈັບ ຍັງ ຈັບຂຶ້ນ ຈັບຂຶ້ນ ນີ້ ໄດ້ແລ້ວ. ໂອ້ຍ ຕີວ່າ ໂອ້ຍ ໜໍ່ໃຫຍ່ອີ່ຫຼີ ໜໍ່ໃຫຍ່ເນາະ. ປ້າ ໜໍ່ດຽວພໍດີອີ່ມເລີຍທຸກຄົນເອີຍ ໝໍ້ໜຶ່ງພໍດີເລີຍ ພໍດີໝໍ້ໜຶ່ງ. ປ້າ ເບິ່ງແນ່ ຢູ່ລຸ່ມນະ ຄັກໂຕ ເຮີ້ຍ ຫວານນິມ ຫວານບໍ່? ເອີ ອີ່ຫຼີ ເຂົາຄືວ່າຂົມວະ ເຂົາຢ້ານເຮົາກິນແລ້ວອັນນັ້ນນະ. ເອີຍ ຫວານ ຫວານນິມ. ສົງໄສອັນນີ້ມັນຍັງເປັນໜໍ່ໄມ້ຫວານຢູ່ ແບບຍັງມີເຍື່ອນະ ແລ້ວກະ ເອີ ມັນທັນໄດ້ຂົມ ມັນທັນລະແບບອັນນີ້ນະ ເຂົາເອີ້ນໜໍ່ໄມ້ເພິ່ນ ໜໍ່ໄມ້ດິນຄືອັນນີ້ເດ້. ເອີ ທຸກຄົນ ສາວກີ້ກະສັບໜໍ່ໄມ້ມາໄດ້ທຸກຄົນເອີຍ ໜໍ່ໜຶ່ງໃຫຍ່ເຕີບ ສັບມາແບບພໍດີແກງກັນນະ ວ່າແລ້ວກະໜໍ່ໜຶ່ງນະ ພໍພ້ອມ ກະຊິລອງເອົາເມືອ ເອົາໄປຕົ້ມເບິ່ງ ແລ້ວກະລອງເບິ່ງນະວ່າມັນຊິແບບຫຼາຍຫຼືບໍ່ ຄັນມັນບໍ່ພໍກະໄປຫາເອົາໃໝ່ນະທຸກຄົນ. ເຮົາກະເອົາໜໍ່ໜຶ່ງໄປກ່ອນ. ຕອນນີ້ກະທາງໄປກະເຫັນອັນຂຸຍຂີ້ຫຼໍ່ນະ ກະເລີຍແບບແວະຂຸດກ່ອນ. ນີ້ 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 ໂອ້ຍ ທາງ ເອົາຄູ່ດັກອັນນີ້ນະ ໂອ້ ທາງທີ່ ເອີ ຂຸດແລ້ວກະຖົມໃຫ້ເຂົາໄດ້ທຸກຄົນ ເພາະວ່າຄັນຂຸດບໍ່ຖົມໃຫ້ເຂົາແລ້ວ ເຂົາຊິຮ້າຍຫັ້ນນະ. ທາງລົດນີ້ເດ້ ແຖວນີ້ເປັນທາງລົດຫັ້ນນະ. ຕາ ທຸກຄົນ ໂອ້ຍ ສັບມັນເອີຍ ມັນຄືເອີຍ ນີ້ ໂຕແບບກຳລັງປົ່ງປີກເລີຍ. ໄປ ເອົາມາກ່ອນ ຫາເລາະຂຸດໄປນຳທາງເລີຍນະທຸກຄົນ ໄປໃສ່ອັນແກງໜໍ່ໄມ້ເຮົາ. ເຮົາມາແຕ່ເຫັດແຕ່ຊື່ຫັ້ນນະ ຜັກ ຕອນແລກນະ ສາວກີ້ຄິດວ່າມັນມີແບບຍອດຜັກຫັ້ນນະ ກໍເລີຍບໍ່ໄດ້ເອົາມາ ຢູ່ແຕ່ຮ້ານປາດາພຸ້ນ ຄິດວ່າມັນມີມາ ຫາກບໍ່ມີ ກໍເລີຍຫາແບບຈິຫຼໍ່ອີ່ຫຍັງມາໃສ່ຫັ້ນນະ ມັນຈຶ່ງແບບ ມັນ ຮຽບຮ້ອຍນີ້ ສັບ ສັບຂາມັນ ຮະ ເອົາອີກແລ້ວ ມີສົມບູນຈັກໂຕເລີຍວະ. ໂອ້ ມັນເລິກແຮງນະ ທຸກຄົນ ກຳລັງປົ່ງປີກເລີຍນະ ແຕ່ລະໂຕ. ກົດບໍ່ໄດ້ທຸກຄົນເອີຍ ສະອອນມັນ. ອັນນີ້ມັນກະລະຊິຮອດຖຽງຈັກເທື່ອລະມື້ນີ້. ຫົວນາເຮົາເນາະນີ້ເນາະ ຢູ່ເດີ່ນກໍມີນະທຸກຄົນ ສາວກີ້ເຫັນຢູ່ ແຕ່ວ່າເຮົາ ຮົາຕ້ອງໄປເອົານ້ຳກ່ອນຈະມາຂຸດນະ ເພາະວ່າເຮົາບໍ່ມີນ້ຳໃຊ້ນະ ໄປຂຸດເອົາຢູ່ເຊພຸ້ນນ້ຳໃຊ້ກະ ເຮົາຕ້ອງຖືຖ້ວຍໄວ້ນຳອັນໜຶ່ງ ອັນນີ້ ຕັກເອົາກໍໄດ້ ນ້ຳແບບນ້ຳມັນໄຫຼຜ່ານ ມັນໄຫຼອັນນັ້ນຢູ່ ເພາະວ່າຝົນຕົກ. ໃຫ້ມັນເຫັນນ້ຳເຊເລີຍເນາະ ຖືໄປເພີ້ນີ້ ຖືໄປເພີ້ກໍໄດ້ ແບບອັນນີ້ເດ້ ມັນຄືອັນນັ້ນລະ ມັນໃສ່ຕົວແມ່ຢູ່ ຄ່າບັດນີ້ ມັນເສງນີ້ ພຸ້ນໆ ໄປທາງພຸ້ນ ເອີ ໄປ ນັ້ນລະ ເສງໂຕ ມັນມີຫົວຄິດເດີ ຈິລໍເດີ. ປາໂຕ ຄຸງຈົນໄດ້ນະ ເລິກເຕີບ ແບບມັນແບບສະຫຼຽງນະ ວ່າລະກະ ອີກຢ່າງບ່ອນນີ້ເປັນດິນແບບດິນຢາກເປັນດິນຊາຍຫັ້ນນະ ມັນນີ້ຢູ່ ອຸ້ຍ ໂຕໃຫຍ່ເນາະ ໂຕນີ້ເນາະ. ໂຕແມ່ ເຮີ້ຍ ບ້າ ແລ້ວມັນຈັ່ງເລິກ ໂຕໃຫຍ່ແລ້ວກໍແຖມຍັງເລິກພໍ. ນະທຸກຄົນ ຕອນນີ້ກະພາກັນມາຮອດນາແລ້ວນະ ແລ້ວກະຊິພາກັນໄປຕັກນ້ຳໃຊ້ກ່ອນ ໂອ້ ແລ້ວກະຊິພາກັນຂຸດຈິລໍລົງໄປເລີຍນະ ແລ້ວກະພາກັນໄປຕັກນ້ຳໃຊ້ຢູ່ຕາເຊພຸ້ນລະ. ເອີ ນີ້ ບຽວໂທຍມາບໍ່? ເຮົາຕັກນ້ຳນັ້ນແລ້ວບຽວໂທຍມານັ້ນ ໄປເອົາແມ່. ເອີ ນັ້ນກໍໄດ້ຄ່ະ ນັ້ນເລີຍກໍໄດ້. ມາທຸກຄົນ ຕອນນີ້ກໍຊິພາກັນໄປກ່ອນ ມາທຸກຄົນ. ເຮົາກໍກ່ອນລົງເຊກໍມາແວະເອົາຜັກຄະກ່ອນນະ ໄປໃສ່ແກງໜໍ່ໄມ້. ນີ້ ຈົ່ງມັນເມື່ອວານນີ້ເດ ເອົາໃຫ້ໝົດຊະ. ໃຫຍ່ແລ້ວ. ມັນກໍປອດຢູ່ນີ້ກະ ກໍເອົາຊິ ແບບ ມັນບໍ່ມີແນວໃສ່ແກງໜໍ່ໄມ້ນະ ວ່າແລ້ວກະ ເຮົາບໍ່ມີອັນ ພີ່ລະວ່າ ຜັກ ຜັກພີ່ລະນີ້ ນີ້ແມ່ນ ຢູ່ກາງຫາ ກາງນາ ຜັກເຜືອ ຜັກກະແຍະ ຜັກກະແຍງ ເອີ ບ້າ ຈື່ບໍ່ໄດ້ເຮົາກະ ຫິວເຂົ້າແຮງແລ້ວຕອນນີ້ນະ ສະໝອງເບີແລ້ວ. ນີ້ທຸກຄົນ ຕອນນີ້ກະພາກັນອອກມາແຕ່ຫາປາຄາແລ້ວນະທຸກຄົນ ຊິໄປຕັກນ້ຳຕໍ່ເລີຍຕອນນີ້ກະ. ນີ້ທຸກຄົນ ຕອນນີ້ເຮົາກໍພາກັນມາຮອດເຊແລ້ວນະ ດຽວພາໄປຕັກນ້ຳກ່ອນ ເອົານ້ຳບ່ອນມັນໃສໆພຸ້ນລະ. ເມື່ອວານນີ້ຝົນຕົກແຮງອີ່ຫຼີ ນ້ຳເຊບໍ່ຂຶ້ນເລີຍເນາະ ນີ້ເນາະ ປີກະເຕີນເລີຍຊ່ຳດຽວ. ເມື່ອວານນີ້ຝົນຕົກຫຼາຍແຮງເນາະ ນ້ຳເຊບໍ່ຂຶ້ນເລີຍ. ບັນຍາກາດກະເມື່ອຍແຮງຈົນເວົ້າບໍ່ອອກເລີຍ ພາກັນກິນເຂົ້າເຊົ້າເລີຍນະ ຕອນນີ້ກະເປັນເວລາປະມານ 11 ໂມງ 12 ໂມງແລ້ວທຸກຄົນເອີຍ. ໃຫ້ສາວນິມເພິ່ນເປັນຄົນຫາຍເອົານະ ແລ້ວກໍຈຶ່ງຂຶ້ນເມືອ ແລ້ວກໍພາກັນໄປເຮັດກິນເລີຍນະ ໄມ່ໄຫວແລ້ວ. ປ້າ ທຸກຄົນ ລອງເບິ່ງດູຕິໜໍ່ໄມ້ນະ ວ່າໜໍ່ ທຸກຄົນເອີຍ ໜໍ່ໄມ້ພີເລີ ອັນນັ້ນກໍດອ ມັນກໍເປັນແບບນີ້ວະ ເນາະ ມັນກໍຄືນີ້ ແປກອັນນີ້. ລອງເບິ່ງຫັ້ນ ມັນອ່ອນຢູ່ບໍ່? ອ່ອນລະເຮີ້ຍ ໜໍ່ໄມ້ໃຫຍ່ເນາະ. ເອີ ລອງປາດຫັ້ນ ມັນແຂງນະ ບໍ່ແຂງ ບໍ່ແຂງ. ຫວານເດ້ ມັນມີຄວາມ ເອົາຄວາມຈິງເດີ ຄວາມຈິງວ່າຊິຂີ້ໂຕ້ເດີ ໄດ້ເງິນບໍ່ຫັ້ນ. ມັນເປັນມັນວະ ເປັນນັ້ນເລີຍ ນີ້ເບິ່ງແມ່ ອັນນີ້ນະ ເອີ ລອງອັນນັ້ນເບິ່ງ ຄັນໄດ້ກໍເອົາ ຄັນບໍ່ໄດ້ກໍອັນໜໍ່ໄມ້ອັນຫາມາມື້ນັ້ນນັ້ນແຫຼະ ຕື່ມເຊີ ສາວຕີເພິ່ນອັນນະ ຈັກເຮັດບາງໆເດີຕິເດີ ເຮັດບາງໆເດ້ ຢ້ານມັນນ້ຳຈືດ ນ້ຳກັບນ້ຳເຮົາກໍໜ້ອຍໆໜຶ່ງ. ຂ້ອຍວ່າເຊີນັ້ນເລີຍກໍຢ້ານບີມົມ ຢ້ານໄດ້ໄປຕາກອີ່ຢູ່ນ້ຳນະ. ບາງໆ. ມາໜ້າສອງຄົນກໍຍັງໄດ້ກິນເຂົ້າພຸ້ນໄດ໋ທຸກຄົນ ປະມານ 2 ໂມງພຸ້ນລະ ເຮົາຈຶ່ງໄດ້ກິນເຂົ້ານີ້ຊະ. ແມ່ນລະ. 2 ໂມງ. ປະມານນັ້ນລະ. ເອົາເຮັດຫັ້ນເຮັດນີ້ອີກ. ອັນນີ້ ມາແລ້ວກໍພາດຽວໄປຫາຢູ່ຫາກິນທຸກຄົນເອີຍ. ທີ່ຈິງນະ ເຮົາໄປເບິ່ງເຫິງໜຶ່ງເນາະຕິເນາະ ແຕ່ວ່າບີຄ່ອຍໄດ້ຖ່າຍຄລິບນະ ບີໄດ້ຖ່າຍຄລິບເລີຍ. ພາດຽວໄປຫາອັນກິນ ມາໄດ້ຫຍັງຖ່າຍວະ. ພາດຽວເລາະຫາເຫັດໂຮມໝົດໂສງນະ ບີເຫັນ. ນະທຸກຄົນ ຕອນນີ້ກະພາກັນປອກແລ້ວ ແລ້ວກະຊິເອົາໄປຕົ້ມກ່ອນນະທຸກຄົນ. ຕົ້ມໜໍ່ໄມ້ອັນນີ້ນະ ຍ່າເຂົາກີ້ບອກວ່າມັນຂົມແຮງຫັ້ນນະ ເຮົາຈຳເປັນຕ້ອງຕົ້ມຫຼາຍນ້ຳຫຼາຍນາທີຫັ້ນນະ. ຕົ້ມຫຼາຍໆນ້ຳທຸກຄົນ. ຕົ້ມຈົນກວ່າມັນອັນນັ້ນລະ ຈັກມັນຫຼາຍນ້ຳ ມີຫຼາຍນ້ຳ ມັນແບບຈົນມັນຈືດຫັ້ນນະ ມັນຢາຂົມແລ້ວເຮົາຈັ່ງເອົາມາແກງ ມັນຍັງແຊບ. Yes sir. ນ້ຳເຮົາກໍສົງໄສຢ້ານໄດ້ລົງໄປເອົາຢູ່ເຊອີກ. ຢູ່ແຮງແລ້ວໄປເອົານ້ຳເລີຍກະ. ໄປທຸກຄົນ ນັ່ງແປັບໜຶ່ງແລ້ວ ຝົນຕົກແຮງນະທຸກຄົນ ຢູ່ດີກໍອູ້ ອູ້ ອູ້ມາ ມັນມາກັບຝົນນະ ເອີຍ ມາກັບລົມຫັ້ນນະ. ໜໍ່ໄມ້ເຮົາກະ ພົດແລ້ວນະທຸກຄົນ ຈະໄດ້ຊິປ່ຽນນ້ຳໃໝ່ ຈະໄດ້ປ່ຽນນ້ຳໃໝ່. ເອົານ້ຳຕື່ມບໍ່ຕິ? ຕື່ມແລ້ວບໍ່? ຕື່ມ ບໍ່ເອົາບໍ່? ບໍ່ ມີເທາະກໍໄດ້ ຕື່ມເລີຍກໍໄດ້. ເບິ່ງເດີນ້ຳນະ ຕື່ມກະ ເອີ ບີຕື່ມຫຼາຍກໍຢ່າ. ຊິມເບິ່ງກ່ອນວ່າມັນອັນນີ້ໄດ້ບໍ່? ເຮົາຕ້ອງຊິມແບບຕອນບາງໆ ຫັ້ນນະ ມັນຮ້ອນ. ຂໍໃຫ້ມີຂ່າວດີ. ຂົມໜ້ອຍໜຶ່ງ ມັນບໍ່ໄດ້ຂົມແຮງປານນັ້ນເດ້. ບໍ່? ຊິມເບິ່ງລະ. ເບິ່ງ ດຽວຊິມເບິ່ງກ່ອນ. ເຮັດແນວໃດຕິບາດນີ້? ລ້າງເອົານີ້ ລ້າງອັນນັ້ນອອກເນາະ. ຢ້ານແນ່ ລ້າງອັນລົດຊາດເຄັມໂນມັນເນາະ ເພາະວ່າເຮົາໃສ່ເກືອໜ້ອຍໜຶ່ງ ແລ້ວກໍນ້ຳຕານ. ແລ້ວຕິເພິ່ນວ່າສູດນີ້ມັນຈັ່ງຢາຂົມໄວປະ? ແມ່ນ ເຮົາຕ້ອງເອົາສູດນີ້ນະ ໄມ່ງັ້ນມັນຈະຂົມເລີຍ. ພໍ ພໍ ຍັງລະຕົ້ມອັນນັ້ນອີກເດ້. ລືມແລ້ວບໍ່? ຮອດໆ ເລີຍ. ຮະ? ຕົ້ມອັນນີ້ເຮົາອີກ. ລອງຊິມເບິ່ງກ່ອນຕິ. ຊິມເບິ່ງບໍ່? ລອງເອົາໜາໆ ນີ້. ຈະຮູ້ຈັກ. ເປັນແນວໃດ? ລີນລາວເພແລ້ວທຸກຄົນເອີຍ ລີນສະຕິເພແລ້ວ. ອະໄລມີຂົມເດ້? ຊິມເບິ່ງ ຊິມເບິ່ງ. ມີຂົມ ມີຂົມ. ມີຂົມເນາະ. ປະ ແກງເລີຍນະ. ປະ. ມີຂົມແລ້ວທຸກຄົນ. ດຽວທຸກຄົນ ເຮີສະຕິເອົາໄວ້ກ່ອນ ເທາະໄວ້ກ່ອນ. ອັນນີ້ດຽວເຮົາຕົ້ມນ້ຳອັນໂລະເຂົ້າປຸ້ນກ່ອນທຸກຄົນ. ນີ້ທຸກຄົນ ໃຜເຄີຍເຫັນຕອນໜໍ່ໄມ້ສີຊຳພູ? ຂ້ອຍເຄີຍເຫັນຕອນນີ້ລະ ຕອນໜໍ່ໄມ້ສີຊຳພູ. ປະ ເອົາໄປອັນນັ້ນຊະ ຢາກກິນເຂົ້າລະ 2 ໂມງແລ້ວທຸກຄົນເອີຍ. ພໍດີໝົດເລີຍ. ໂອ້ຍ ນ້ຳໝົດ. ພໍ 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 ເອົາໄວ້ ໝົດແລ້ວນີ້. ໝົດແລ້ວ ໝົດເສ. ເອີ ເອົາ ທຸກຄົນ ມາ ດຽວອັນ ມາປອກໝາກຫຸ່ງກ່ອນ ມາເລາະໝາກຫຸ່ງ. ເຂົາຊື້ມາໜ່ວຍ 10 ພັນ ມາຈັ່ງກວາດເນາະອັນນີ້. ພໍໄດ້ຢູ່ ດຽວມີດຊິ ມັນເປາະຍາກອັນນີ້ນະ ມັນເກົ່າແລ້ວ. ແຕ່ວ່າສະບີມົມມີດດອກ ດີແຕ່ວ່າສະຕິເອົາມີດມາ. ຂ້ອຍເປັນ ວ່າແນວນັ້ນເຊີ ອັນເຮີສະຕິແລະຫາເຄື່ອງບັດນີ້ທຸກຄົນເອີຍ ຮອບຄອບເນີກໍເອົາມາໝົດຄູ່ອັນຄູ່ແນວ. ມັນເປັນຄົນຮອບຄອບນີ້. ມື້ອື່ນນີ້ກະໄດ້ມານາຄືເກົ່າທຸກຄົນເອີຍ. ມາເຜົາຕະກ້າ ຄືລະມາດຸ ມານາດຽວນີ້ນະ. ແມ່ນ ຊ່ວງນີ້ນະ ເພາະວ່າ ພິລະກະໜ້ານີ້ແຫຼະ ແບບເຜົາຕະກ້ານະ ແບບເຜົາກະໂງ່. ມັນບໍ່ມີຄົນມາເນາະ ເຂົາອັນທີມງານເຮົາກະພາດຽວຂຶ້ນປ່າ. ແມ່ນ. ເຮົາກະພາດຽວມາກັບສາວຕີ. ຄັນສາວຕີບໍ່ມາແຮງເຕັກ ແລ້ວຂ້ອຍໄດ້ມາຜູ້ດຽວ. ບໍ່ພິນກໍໄປເສັງໄດ້ແລ້ວ. ນີ້ ອັນເຮືອນສາວຕີເພິ່ນເປາະທຸກຄົນບັດນີ້ນະ. ເຮັດມີເອົາຍາວໄປເລີຍກໍໄດ້ຕິ ເຮັດສັ້ນໆ ເຮັດສັ້ນໆ ເອົາມັນຍັງແຊບ ຄັນຍາວມັນແຊບເລີຍ. ເອີ ອັນນີ້ນະ ມັນໜາ ໜາ. ເຮົາ ຂ້ອຍກັບສາວຕີນະມັກກິນທຸກຄົນເອີຍ. ອັນນີ້ນະ ຕຳບັກຫຸ່ງ ຕຳບັກຫຸ່ງນະ ກັບສົ້ມ ປູ້ ອາຫານໂປດເລີຍ ກິນໄດ້ຕະຫຼອດ. ໄປໃສກໍຕ້ອງເອົາໄປນຳ ແຄ່ນັ້ນລະ ແມ່ນເຮົາໄດ້ ເອົາໄວ້ນຳ. ກິນຕະຫຼອດກະບີເບີເນາະ. ທຸກຄົນ ຕອນນີ້ກະເຮົາຕຽມເຄື່ອງທຸກຢ່າງແລ້ວລະນະ ແລ້ວກະຊິມານັບຈິລໍກ່ອນວ່າເຮົາໄປຂູດມາມັນໄດ້ຈັກໂຕຮອດບໍ່ຊາວນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ຍ ນິມ ແປດ ເກົ້າ 10 ໂຕ 10 10 ມີຮອດ 20 ຊ້ຳ. ເອີ ໄປໃສ່ ໄປໃສ່ທີ່ ມາລ້າງເຫັດກ່ອນທຸກຄົນ. ນ້ອງກິນລ້າງ ນ້ຳແຫ້ງນ້ອຍພິວ ນ້ຳແຫ້ງນ້ອຍແຫ້ງເອັດເດີເຈົ້າເດີ ໄປເອົາເດີນັ້ນເດີ. ສາວຕີນະໂຍະແຕ່ຢູ່ ຂ້ອຍໄປຕັກນ້ຳຜູ້ດຽວ. ເຈົ້າລະໂຍະໝູ່ກ່ອນ. ທຸກຄົນ ດຽວເອົາອັນນີ້ລົງໝໍ້ກ່ອນ ເພາະວ່າຈະໄດ້ຖ້ວຍ ເອົາຖ້ວຍນີ້ມາເຫຍໜາງທຸກຄົນ ຫາອັນແກງອັນນັ້ນລະບາດນີ້ ແກງອັນນັ້ນລະ. ປ້າ ທຸກຄົນເອີຍ ຝົນນີ້ກໍຍັງມີແລ້ວມີໂທຢູ່ເດ້ ຍັງມາເລີຍໆ. ເອົານ້ຳກິນ ເອົານ້ຳຕີນ້ອຍຍອງຊະເນາະ. ນ້ຳອັນນີ້ເປັນຕາຍອງ ດຽວລ້າງອີກກ່ອນ. ອີດອນ ອີດອນກັບອີກີ້ນະທຸກຄົນ ກະໂຫຼບກະລາບ ກະໂຫຼບກະລາບຢູ່ແຕ່ຕາລາງພຸ້ນ ຈັກມັນເຮັດໄປເລີຍ. ເອົາມານຳ ດີເຫັນເລີຍທຸກຄົນວ່າມັນມານຳນະ ມາດີ ເອົາເຂົ້າມາຫຼາຍຢູ່ໜ້ອຍໜຶ່ງ ເອົາເຂົ້າມາຫຼາຍຢູ່ ແຕ່ເອົາມາເພີ່ມມັນເຖາະ. ດຽວນີ້ຢານາງກ່ອນທຸກຄົນ ຢານາງກໍອຶດໆ ຂ້ອຍໄປຫາໂທໝົດລະແຖວນີ້ນະ ບໍ່ມີເລີຍ. ດຽວມານີ້ຢານາງກ່ອນ. ໄດ້ຢູ່ດອກ ເພາະວ່າມັນອ່ອນໆ. ພໍລະ ທຸກຄົນ ມາແກງກັນບາດນີ້ ແກງແຊບໆເລີຍ ເຈົ້າພີ່ເອີຍ. ແລ້ວກໍເລາະອັນນີ້ໃສ່ກ່ອນ. ບໍ່ແຊບຄ່ອຍໄໝເຈົ້າເດີ. ບໍ່ມີເງິນເທົ່າໃດກໍລະໄໝກະ ໄໝເອົາງົວຄວາຍ. ຈົ່ງເຂົາເປັນໝູ່ເປັນໝາເຊ ງົວຄວາຍກັນໂຕດຽວນັ້ນກະ ໄໝເອົາດິນ. ບໍ່ມີດິນ. ໄໝເອົາເຮືອນ. ບໍ່ມີເຮືອນ. ໄໝເອົາສະລິບ. ເອົາອັນນີ້ໄວ້ ยี่สิบ ล้านລະກັນເນາະ. ເປັນງົວຫຼາຍນີ້. ເອົາໂຕນີ້ກໍໄດ້ ເຂົາໄຖຮຸດນາລະ. ອັນ ຢູ່ນີ້ນະ ໄຮ່ໃນນາໄທບ້ານກະຕອງທຸກຄົນເອີຍ. ເອົ້າ ແມ່ນບໍ່? ຂຶ້ນມາຮອດນີ້. ເອົ້າ ອັນແບບພີ່ນ້ອງເຂົານະ ແລ້ວກໍເຂົາມາຂໍເຮັດແບບນີ້ເດ້. ແລ້ວເຂົາກໍມາເຮັດຢູ່ນີ້ ເຂົາລະໄຖອັນນັ້ນລະ ໄຖຮຸດນາລະ ແບບນາເຂົາມີຫຼາຍບ່ອນນັ້ນເດ້ຕິ. ພໍ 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 ພໍ. ນາເຂົາມີຫຼາຍບ່ອນ ແລ້ວກະອັນ ເຂົາມາເຮັດນາຢູ່ນີ້ແລ້ວ ແລ້ວເຂົາກໍໄປເຮັດນາພູຕໍ່. ແຕ່ລະປີນະມາເຮັດນາຢູ່ນີ້ນະ ຫຼາຍກວ່າໝູ່ທຸກຄົນເອີຍ. ເຂົ້ານະຈົນກ້ອຍໝົດ ເປັນຕາສະອອນນັ້ນຕິເນາະ. ແບບອັນເຂົ້າມັນຂຶ້ນມັນດົກແບບນີ້ນະ ທຸກຄົນ. ຈົນມັນກ້ອຍຈົນ ໃບມັນຫຼົ່ນ ໃຫ້ຈົນອັນໝາກມັນຫຼົ່ນໝົດພຸ້ນ ເຂົາຈັ່ງມາກ່ຽວນະ ເປັນຕາເສຍດາຍປານນະ. ເຫັດເຮົານະເອົາໄວ້ຕົບທ້າຍເດີ້ທຸກຄົນ. ນີ້ທຸກຄົນ ບັດນີ້ສາວຕີເພິ່ນມາຕຳເຂົ້າປຸ້ນນະ ມາຫຸງໃສ່ເຂົ້າປຸ້ນ. ເອີ ອີຕີ ອັນນັ້ນນະ ທີ່ເອີ້ນວ່າໝາກຂີດຫ້າວນະ ເອົາໝາກຂີດຫ້າວແດ່ ເອົາໝາກຂີດຫ້າວແດ່. ມາຣີວິວດູຕິ ຢູ່ຖົງນີ້ມີພີເລີນະຕິ. ຖົງນີ້ບໍ່? ຄົບໝົດເນາະ. ຄົບໝົດ ເຄື່ອງຕຳເຮົາ. ນີ້ ດຽວເປັນປາແດກ ນ້ຳຕານ ນ້ຳຕານສາມຖົງ ປູໃໝ່ແລ້ວ ສາມຖົງ. ແລ້ວກໍເປັນພິກນະ ເປັນພິກແຫ້ງ ແລ້ວກໍມີໝາກເລັ່ນ ມີໝາກນາວ ເອີຍ ມີນ້ຳຕານປີບນຳ. ຄົບສຸດ. ອ່ະ ເອົາມາໃຫ້ເພິ່ນເດ້ ກະດອກກະດອກເຂົາຈະຫາ ເອົາມາເຮັດກິນເຮົານີ້ລະ. ສາວຕີນີ້ຖືວ່າເຮັດຕຳນີ້ແຊບຢູ່ເດ້ທຸກຄົນ ແຕ່ຂ້ອຍພັດແກງ ໄປທາງແກງ ແຕ່ກໍຍັງມີຄົນຈະຕິເຄັມຢູ່. ກໍເນາະ ເຮົາກໍມັກກິນເຄັມ ແບບມັກກິນແຊບຢູ່ ແຕ່ວ່າບາງເທື່ອເຮົາເຮັດມັນອັນນັ້ນນະທຸກຄົນ. ນີ້ ເຮົາໄປເອົາກະທຽມມາເຮີ້ຍ. ກະທຽມ ມີຢູ່ໃນກະທຽມເດ້. ໝົດແລ້ວແຕ່ວ່ານີ້. ເອີ ກິນແລ້ວຕິ ອັນໜຶ່ງ. ເອີ ມາແຫ້ງຕົວ ອົບເຊີບ ນະ ເອົາອັນນັ້ນໃສ່ແດ່. ເກືອບໍ່? ມັນກໍຄື ບໍ່ ບໍ່ໄດ້ເອົາເກືອໃສ່ ເອົານ້ຳຕານໃສ່ກໍໄດ້. ຕຳໃສ່ກຳລັງໄດ້ອີກແລ້ວ. ມາດາ ທຸກຄົນ ເຮົາຈະໃສ່ນ້ຳຕານປີບນະ ໃສ່ລົງໄປແລ້ວ ນ້ຳຕານປີບມາໃສ່ລົງໄປແລ້ວສອງກ້ອນ ເອົາໃສ່ໝາກເລັ່ນ ນີ້ໃນກະເຮົາເລີຍ. ເສຍດາຍສາວຫາບໍ່ມາເດ້ເນາະ. ສາວຫາມາຊະ ໂອ້ ເສງໂຫຕະຫຼອດເລີຍທຸກຄົນເອີຍ. ສາມີລາວມາ ແລ້ວລາວກໍເລີຍບໍ່ມາ. ແຟນເພິ່ນມາ ເຂົາໜ້າຈະຄາວຽກເຂົາແດ່ນະ ເຂົາກໍເລີຍບໍ່ມາເນາະ. ແຕ່ຢ່າໄດ້ເປັນເພີ ວຽກເພີວຽກມັນນະ ຍາມນີ້ກະມີແຕ່ວຽກນະ. ອັນນີ້ລະ ຫາເພີແບບອັນນີ້ບໍ່ໄດ້ ມັນຍາມວຽກ ໄປນຳດຽວຄືເກົ່າບໍ່ໄດ້ເລີຍ. ຄື ໄປໄຮ່ມື້ນີ້ ປົກກະຕິນະເຫັນເພິ່ນມາແຕ່ເຊົ້າໆພຸ້ນທຸກຄົນເອີຍ. ແມ່ນລະ ເຂົ້າປ່າ 6 ໂມງນະເຫັນແລ້ວເພິ່ນມາ ເພິ່ນມາຫາ 7 ໂມງເນາະ ປະມານ 7 ໂມງເພິ່ນກໍມາແຕ່ເຮືອນພຸ້ນແຫຼະ. ຂີ້ມືໂລ້ນໆ ແຕ່ກໍແຊບ. ຕິຕອນ ອຸ້ຍ ເອົາເລີຍ ນີ້ເລີຍ ເອົາໃໝ່ ເອົາຕອນໃໝ່. ເຈົ້າສາວຊື້ຖົງເທົ່າໃດເນາະ? ປະມານ 15 16 ພັນນະຕິເນາະ. ແມ່ນຕິ ມັນປະມານ 25 ນີ້ລະ. ເອີ ປະມານ 20 ປາຍພັນ. ຕອນສອງຕອນບໍ່? ເອີ ສອງຕອນກໍໄດ້ ຕອນໜຶ່ງກໍໄດ້ ເອົາຊ່ຳພໍດີລະ. ຕອນດຽວລະ ຊ່ຳພໍດີລະ. ເອີ ພໍລະ. ມັດກ່ອນ ຍວກໆກ່ອນ. ໄປເອົາອັນນັ້ນກ່ອນ ມັດກ່ອນເຮ ມັດນະ ໄປຊິລະລາຍຢາງມັນ. ເອີ ແກະແລ້ວກໍຖິ້ມ. ເອົ້າ ຖິ້ມລົງເຊີ ຈັກຢູ່ນີ້ລະ ເຮໄປເຊີ ເອີ. ທຸກຄົນ ໄດ້ເວລາໃສ່ອັນນີ້ກ່ອນນະ ເສັ້ນລົງໄປກ່ອນ. ໃສ່ເສັ້ນແລ້ວກະອັນ ຄົນລະຈັກໜ້ອຍ ເຮົາເອົາໄວ້ກິນກັບອີກ. ເອົາອັນເສັ້ນໃສ່ ໃຫ້ມັນລົ້ນເລີຍ ເພາະຕົວນີ້ບໍ່? ບໍ່ ບໍ່ ບໍ່. ເອີ ໂອເຄ ເສຍດາຍ. ຕອນປາແດກເນັ້ນໆເນາະຕິ. ຫອມມະລິນິມ. ຫອມເນາະ ຫອມປາແດກ ປາແດກນີ້. ຜັກອັນນີ້ ຈົງພໍໄດ້ແບບອັນເຂົາອັນເຮັດແບບຂາຍຢູ່ຮ້ານຫັ້ນນະ ເຂົາໃສ່ປາແດກອັນນີ້ເນາະ ມັນຫອມ. ຫອມເລີຍ ຄືຢູ່ຮ້ານເລີຍ ໄດ້ກິນແບບນີ້ເລີຍນະ ແບບມັນຫຼາຍແຮງ ມັນຄົນໄປໄດ້ນະ. ນີ້ທຸກຄົນ ທີເດັດ ຜັກຂ່າ. ບົດແລ້ວນະທຸກຄົນ ຕອນນີ້ກະບົດລະ ໃຫ້ສາວນິມເພິ່ນຊິມເບິ່ງກ່ອນ ຊິມນິມ ເປັນຈັ່ງໃດລົດຊາດ? ເປັນຕາແຊບອີ່ຫຼີ. ຊິມເບິ່ງກ່ອນ. ລົດຊາດຄືແກງ ເຮົາແກງອັນ ແກງຕາວນີ້. ແກງຕາວ ແບບຫວານໆ ແລ້ວກະແບບຂະໜາດອັນນີ້ມັນນະທຸກຄົນ ເນື້ອໜໍ່ໄມ້ຍັງຄືໜໍ່ໄມ້ເລີຍ. ເປັນສີຊົມພູ. ໄປຕັກ ແຕ່ວ່າໜໍ່ຢູ່ທຸກຄົນ. ແກງໜໍ່ໄມ້ ເຫັດຫຼາຍບໍ່ນິມ? ຫຼາຍແລ້ວ. ຄິດວ່າດີນຳແກງໜໍ່ໄມ້ລະ. ມື້ນີ້ນະ ວາລີເຮົາກິນແບບຈຸກໆ ສອງຄົນເທົ່ານັ້ນນະ. ດີມີເຂົາມານຳທຸກຄົນເອີຍ ສ່ວນປະສົບການມາເຊົ້ານີ້ກໍດີມານຳ. ແລ້ວກະມື້ວານນີ້ນະ ເຮົາກິນແກງຫອຍຄົນລະໜ່ວຍ ຄະຄົນລະຍອດຊິ ແບບຫິວເຂົ້າແຮງນະ ດຽວເອົາຄືມາເລີຍວານນີ້. ບໍ່ ວານນີ້ເວົ້າມັນລະເຮັດໂຮແລ້ວໄວ້ ທີ່ເຮົາກະດຽວເຮັດນັ້ນເຮັດນີ້ ແລ້ວກະດຽວເມືອເລີຍແບບນີ້ເດ ແຕ່ວ່າມັນເຂົ້າ ໃຊ້ເວລາ. ອັນນີ້ເກືອອີໂວນະ ເຄັມໆ ນີ້ເບິ່ງຊິມໜໍ່ໄມ້ນີ້ນະ ແຊບ ແຊບບໍ່? ນ້ຳນະແຊບໆ ແຕ່ຕອນມັນນະແຊບ ລົດຊາດນັ້ນເລີຍ. ແລ້ວຕອນນີ້ມັນແບບຂົມໆ ຫວານໆ ແບບຂົມກະບິວຂົມ ບິວຂົມນະ ວ່າລະກະ ມັນຈະຫວານໆ ຂົມໆ ນະ ເດົາລົດຊາດບໍ່ອອກເລີຍວ່າ ໂອ້ຍ ແຊບ. ເຮົາບໍ່ເຄີຍກິນເລີຍຄັ້ງແລກ. ມັນແຊບ ແຊບເນາະ ຄືແບບ ຄືແກງຕາວນີ້ນະ ວ່າຊັ້ນຊະ ຖ້າແບບເຄີຍກິນແກງຕາວນະ ຈະຮູ້ຈັກດີວ່າລົດຊາດເປັນແນວໃດ ມັນຈະຫວານໆ ຫື່ນໆ ຄືແກງຕາວຄັກແນ່. ແຕ່ແຊບເນາະ. ແຊບ ແຊບ ແຊບ. ຂໍອະນຸຍາດໃຊ້ມືນະທຸກຄົນ. ບໍ່ໃຊ້ມືກໍບໍ່ແລ້ວ ມັນບໍ່ແຊບ. ຕັ້ງເສັ້ນຕັ້ງຫອມເລີຍ ເສັ້ນແລ້ວກໍໜຶບເອົາເນາະ. ແຊບ. ກວ່າໄດ້ກິນເຂົ້າທຸກຄົນເອີຍ. ຈັກໂມງແລ້ວເນຍ? 3 ໂມງເຄິ່ງ 3 ໂມງ ບ້າແຮງ. ເອົາເຂົາເດັກນ້ອຍມາຄືແມ່ນໄຫ້ບໍ່ເນາະ. ມາທຸກຄົນ ຕອນນີ້ກະພາກັນກິນເຂົ້າແລ້ວ ແລ້ວກະຊິພາກັນເມືອນະທຸກຄົນເອີຍ. ຄລິບກະປະມານນີ້ນະທຸກຄົນ ໄວ້ເຈີກັນໃໝ່ຄລິບໜ້ານະ. ບາຍບາຍ ບາຍບາຍ.